ທີ່ເບິ່ງນະ ແບບເກີດເຫດການນັ້ນທີ່ແບບເຮັດໃຫ້ຫຼ້ານ້ອຍຈົນວ່າສັ່ນ ຟ້າວກັບເຮືອນ ເອັຟຊີ. ສາເຫດທີ່ຕົກໃຈແຮງຄືກ້ອງເສຍ ເອັຟຊີ. ກ້ອງຫຼ້ານ້ອຍຫາກະຊື້ໄດ້ປະມານແຫຼະເນາະ ຊື້ເດືອນ 12 ຫາກະຮອດເຄິ່ງປີ ໄດ້ແຕ່ເຄິ່ງປີນີ້ ໄດ້ແຕ່ຫົກ ນີ້ ຫຼ້ານ້ອຍຕົ້ມເຂົ້າໃຫ້ໂຕໝູ ເຂົ້າເຈົ້າ. ເວົ້າກວນແມ່ຢູ່ວ່າ ແມ່ບໍ່ຢູ່ນີ້ ແຕ່ວ່າມີຄົນກິນເຂົ້າເຈົ້າແທນໄດ໋ ໝູກັບໂຕໝາ. ຄັນເຜັດແລ້ວມັນຊິເຈັບກະເພາະ. ມັນເຜັດ ຢ່າລືມບໍ່ໃສ່ ເອົາໄວ້ກ້ອຍແຈ່ວຊະ. ເຮັດແບບ ກິນແບບທະຫານ ກິນແບບທະຫານເລີຍ ເອົາໃສ່ຊາມໃຫຍ່ໆ ແລ້ວກະຕັກກິນນຳກັນເລີຍ. ທັກທາຍສະບາຍດີຍາມແລງເດີ ຂໍຕ້ອນຮັບເຂົ້າສູ່ຊ່ອງຫຼ້ານ້ອຍຊາວລາວ. ສະບາຍດີເດີ ເອັຟຊີ. ມື້ນີ້ກໍຈະເປັນມື້ທີສາມທີ່ຫຼ້ານ້ອຍໄປນາ ໃຄແຕ່ວ່າໄດ້ໄປແຕ່ເຄິ່ງມື້ ເພາະວ່າຫຼັງຈາກທີ່ດຳນາໄປມື້ວານນີ້ກະເຫຼືອຢູ່ປະມານ ໄຮ່ໃຫຍ່ໄຮ່ນາຫັ້ນເຫຼືອຢູ່ປະມານ 40% ນີ້ແຫຼະ ເອັຟຊີ. ຫຼ້ານ້ອຍກໍໄປຊ້ຳ ເວົ້າວ່າຊິໄປຄົນດຽວ ແລ້ວບາດນີ້ຜູ້ໃຫຍ່ເພິ່ນເປັນຫ່ວງ ຫຼ້ານ້ອຍກໍເລີຍວ່າຫາຄົນຮັບຈ້າງເພິ່ນຫັ້ນນະ ໄປເປັນໝູ່. ຫຼ້ານ້ອຍກະຈ່າຍເງິນໃຫ້ເພິ່ນເຄິ່ງມື້ ມື້ໜຶ່ງກະ 250,000 ຈ່າຍ 125,000 ພໍດີ ພໍດີແລ້ວເລີຍ. ຄັນສົມມຸດວ່າແດດອອກຫັ້ນນະ ຄືຊິບໍ່ແລ້ວດອກ. ອັນນີ້ໂຊກດີທີ່ແບບກາງຄືນເພິ່ນຫັ້ນຝົນຕົກລະ ປ້າ ບັນຍາກາດດີຂະໜາດເລີຍ. ຍັງຄິດເສຍດາຍຢູ່ວ່າ ເປັນຫຍັງມັນຄືບໍ່ເປັນມື້ວານນີ້ ມື້ວານນີ້ຮ້ອນແທ້ຮ້ອນວ່າ ມື້ເຊົ້ານີ້ບັນຍາກາດແບບແດດບໍ່ມີເລີຍ ເອັຟຊີ. ຫຼ້ານ້ອຍກໍວ່າຊິຖ່າຍຄລິບໃຫ້ເອັຟຊີເບິ່ງ ຫຼັງຈາກທີ່ດຳນາອີ່ຫຍັງແລ້ວ ແລ້ວກໍຊິກັບເຮືອນ ແລ້ວກໍຖ່າຍຄລິບອັບເດດນາໃຫ້ເອັຟຊີເບິ່ງນະ ແບບເກີດເຫດການນັ້ນທີ່ແບບເຮັດໃຫ້ຫຼ້ານ້ອຍຈົນວ່າສັ່ນ ຟ້າວກັບເຮືອນ ເອັຟຊີ. ຕັ້ງໃຈວ່າຊິຖ່າຍຄລິບໃຫ້ເອັຟຊີເບິ່ງຫັ້ນແຫຼະ ແລ້ວແບບເປັນຈັ່ງຊັ້ນກ່ອນ. ດຽວຫຼ້ານ້ອຍຊິມາເລົ່າໃຫ້ຟັງເດີ. ເລື່ອງກໍມີຢູ່ວ່າ ຫຼ້ານ້ອຍຫັ້ນກໍຕັ້ງໃຈວ່າຊິໄປຖ່າຍຄລິບ ຕຽມກ້ອງຕຽມອີ່ຫຍັງໄປ ກໍຄືສາເຫດທີ່ຕົກໃຈແຮງຄືກ້ອງເສຍ ເອັຟຊີ. ກ້ອງຫຼ້ານ້ອຍຫາກະຊື້ໄດ້ປະມານ ຊື້ເດືອນໃດເນາະ ຊື້ເດືອນ 12 ຫາກະຮອດເຄິ່ງປີ ໄດ້ແຕ່ເຄິ່ງປີນີ້ ໄດ້ແຕ່ 6 ເດືອນ. ແຕ່ວ່າຕອນນີ້ເຫັນລະເດີ ເອັຟຊີ ຢ້ານເພິ່ນຕົກໃຈນຳຫຼ້ານ້ອຍ. ປ້າ ຄັນເສຍເລີຍກະຄືຊິບໍ່ໄດ້ມານັ່ງຍິ້ມນີ້ເດີ ເອັຟຊີເອີຍ. ຫຼ້ານ້ອຍຕົກໃຈເອົາແທ້ເອົາວ່າ ຕອນແລກໆຫັ້ນເນາະ ຕື່ນເຊົ້າມາ ຫຼ້ານ້ອຍຕື່ນເຊົ້າມາຫັ້ນ ເຂົ້າມາເຮືອນຄົວນີ້ ເພາະວ່າຕຽມຊິມາເອົາເຂົ້າ ເອົາຫໍ່ເຂົ້າອີ່ຫຍັງ ກະເຂົ້າມາ ຮ່າຍເອົາເຂົ້າຍັດໃສ່ແອບ ລະບໍ່ ຄິດລືມຈື່ຫຍັງບໍ່ໄດ້ນະ ວ່າຕົວເອງໄປສາກກ້ອງໄວ້ເທິງນີ້ນະ ເອັຟຊີ ສາກໄວ້ເທິງຕາໜ່າງເທິງໆ ອັນນີ້ ເຮືອນຄົວນີ້ ຕຽມຊິເອົາໄປຫັ້ນແຫຼະ ຊຳຊາຈົກເຂົ້າແລ້ວກະຊິໄດ້ແບັດໄດ້ຫຍັງເພີ່ມ. ໄປຮອດນາກະບໍ່ໄດ້ຈື່ໄດ້ວ່າຕົວເອງສາກກ້ອງໄວ້ ຄິດວ່າຕົວເອງເອົາໄປແລ້ວ ເພາະວ່າກະຕັ້ງໃຈຊິໄປຖ່າຍຄລິບຫັ້ນນະ ຫຼັງຈາກທີ່ດຳນາແລ້ວ ເພາະວ່າຫຼ້ານ້ອຍກະບໍ່ໄດ້ຖ່າຍຕອນເຊົ້າ ຄັນຖ່າຍແຕ່ເຊົ້າກະຊິຮູ້ເມື່ອແຕ່ຕອນນັ້ນແຫຼະວ່າກ້ອງບໍ່ໄດ້ຢູ່ໃນຖົງຕົວເອງ. ໄປຮອດນາກະຈົນດຳນາ ຄົນຮັບຈ້າງອີ່ຫຍັງເພິ່ນກະມາຖ້າຫຼ້ານ້ອຍຢູ່ ກະໄປດຳ ພໍດີຮອດນາກະປະມານ 7 ໂມງຕົງຫຼ້ານ້ອຍ ກະຖືວ່າເຊົ້າຢູ່ເດ້ ເຊົ້າກວ່າແຕ່ລະເທື່ອໄປກະໄດ້. ໄປກະພາກັນດຳໄປຈົນຮອດຕອນຂຶ້ນໄດ໋ບາດນີ້ ຕອນຂຶ້ນຫຼ້ານ້ອຍຕອນນັ້ນຫິວເຂົ້າແຮງ ສັ່ນຫິວເຂົ້າ ເພາະວ່າຕອນເຊົ້າກະບໍ່ໄດ້ກິນຫຼາຍ. ຂຶ້ນມາບາດນີ້ຕຽມຊິຖ່າຍຄລິບ ຄົນຮັບຈ້າງເພິ່ນກະຕຽມຊິເມືອແລ້ວແຫຼະ ຕອນນັ້ນກະຊິຕຽມຊິຖ່າຍຄລິບ ຊອກກ້ອງບາດນີ້ ເຫັນແຕ່ອັນໄມ ເຫັນແຕ່ຫົວຫັນນັ້ນ ຂາຕັ້ງກ້ອງ ແຕ່ວ່າເປັນໂຕກ້ອງຫັ້ນນະ ບໍ່ເຫັນ ເອັຟຊີ. ຫຼ້ານ້ອຍກະຕອນນັ້ນຕົກໃຈ ເພາະວ່າມີເທື່ອໜຶ່ງທີ່ແບບເປ້ຖົງ ລະເຮົາຫັ້ນຍ່າງຢາຍກ້າຢູ່ນຳຄັນນາ ຢູ່ນຳຄັນນາ ລະໄດ້ຍິນສຽງປ້ອມ ກະຄິດວ່າແມ່ນຂີ້ຕົມຕົກບໍວ່າຕອນນັ້ນ ກະມາຄິດຄືນລະວ່າແມ່ນຢ້ານວ່າໄປກ້ອງຕົກຢູ່ຫັ້ນ ເພາະວ່າຊອກຢູ່ຖົງຫັ້ນສາມຮອບສີ່ຮອບກະບໍ່ເຫັນ ເຫັນແຕ່ໄມກັບຂາຕັ້ງກ້ອງ ແລ້ວກະຫົວຫັນແບັດສຳຮອງ ເອັຟຊີ ເຫັນແຕ່ສ່ຳນັ້ນ ໂຕກ້ອງຫັ້ນບໍ່ເຫັນ ແລ້ວເຮົາກະຊອກແທ້ຊອກວ່າ ກະໄປງົມຢູ່ນ້ຳຢູ່ໄຮ່ນາ ບ່ອນທີ່ແບບຢາຍກ້າ ງົມຫາ ລະມາງົມຢູ່ໜອງອີກໃດ໋ ໜອງແບບແຄມໜອງທີ່ແບບເຮົາຈະແບບແຖວຍ່າງຫັ້ນນະ ຢ້ານວ່າຍ່າງແລ້ວມັນຕົກລົງບ່ອນແຄມຍ່າງຫັ້ນ ໄປງົມຢູ່ໜອງ ລົນໄປເບິດແລ້ວຕອນນັ້ນ. ຕັດສິນໃຈໄດ້ກະເລີຍໂທຫາອ້າຍ ບາດນີ້ໂທຫາອ້າຍ ເພາະວ່າຕອນທີ່ຫຼ້ານ້ອຍເອົາ ຄິດ ສະດວດຂຶ້ນວ່າຕົວເອງເອົາໄວ້ເຮືອນຄົວບໍ່ ໂທຫາອ້າຍ ເພາະມື້ເຊົ້ານີ້ເອື້ອຍໄພ້ກັບອ້າຍກໍຢູ່ນຳກັນ ໂທຫາວ່າ ເຫັນກ້ອງເຮົາບໍ່ ປາກົດເຫັນບໍ່ ຕອນເຊົ້າເຫັນເຮົາຈັບມາໄວ້ເຮືອນຄົວບໍ່ ອ້າຍກໍວ່າປາກົດເຫັນຢູ່ ແລ້ວກໍບໍ່ໄດ້ສັງເກດຕໍ່ວ່າຍັງຢູ່ຫັ້ນບໍ່ຊີ້ນະ ວ່າກໍໃຈກໍໄປທາງເຮືອນຄົວ ຍັງດີໃຈແລ້ວວ່າ ມັນໜ້າຈະຢູ່ພຸ້ນບໍ່ ລືມໄວ້ພຸ້ນບໍ່ ລອງໂທຫາເອື້ອຍໄພ້ອີກ ເພາະວ່າເອື້ອຍໄພ້ກໍຢູ່ນີ້ ໂທຫາແລ້ວກໍປາກົດເຫັນຢູ່ຊັ້ນ ກໍເລີຍວ່າໂທຫາພໍ່ດ່ວນ ເພາະວ່າພໍ່ຢູ່ເຮືອນຕອນນັ້ນ ຕອນນັ້ນກໍໂທຫາພໍ່ ພໍ່ ຫາເບິ່ງກ້ອງໃຫ້ເຮົາແດ່ ກ້ອງເຮົາບໍ່ເຫັນ ຢູ່ເຮືອນຄົວ ຫຼືວ່າໄປເບິ່ງຢູ່ໃນຫ້ອງໃຫ້ແດ່ ພໍ່ກໍຍັງຢູ່ເທິງດົງ ພໍ່ກໍເລັ່ງລົງມາ ບໍ່ໄດ້ປະງົວເລີຍ ພໍ່ກໍເລີຍ ຕອນນັ້ນຫຼ້ານ້ອຍສັ່ນໄປເບິດເລີຍ ເພາະວ່າຕອນນັ້ນຄົນຮັບຈ້າງເພິ່ນກໍຊອກຊ່ວຍຢູ່ ໂທ ຍັງຢູ່ພຸ້ນຢູ່ ຢ້ານວ່າຄັນເຫັນຢູ່ພຸ້ນແລ້ວ ຫຼ້ານ້ອຍກໍຊິເອົາໂທລະສັບຖ່າຍເລີຍຫັ້ນນະ ບໍ່ມີບັນຫາເລີຍ ຄັນເຫັນກ້ອງແລ້ວແມ່ນເອົາໂທລະສັບຖ່າຍກໍໄດ້ ຂໍແຕ່ເຫັນ. ແລ້ວບັດນີ້ໂທຫາພໍ່ ພໍ່ກໍລົງມາຊອກຢູ່ໃນຫ້ອງ ບໍ່ເຫັນເດີ ເບິ່ງດີລະ ພໍ່ເບິ່ງດີໃຫ້ແດ່ ເບິ່ງດີລະຫວາ ຖາມພໍ່ ພໍ່ກໍວ່າເບິ່ງດີແລ້ວບໍ່ເຫັນ ພໍ່ກໍເບິ່ງຢູ່ເຮືອນຄົວໃຫ້ ຫຼ້ານ້ອຍກໍຖາມວ່າເຫັນບໍ່ ພໍ່ວ່າບໍ່ເຫັນ. ອ້າວ ບັດນີ້ໄປເຫ່ຍແຄມທາງທາງໃດນໍ ບັດນີ້ເນາະ ຄິດມາ ໂອ້ຍ ສ່ວນເຮົາຊິເກັບເງິນຊື້ໄດ້ບໍ່ແມ່ນເລື່ອງງ່າຍ ໃຊ້ເວລາບັກດົນ ທ້ອນມາສ່ວນຊິໄດ້ເນາະ ມັນຄືມາຊິມາເສຍງ່າຍແທ້ ແມ່ນໃຜເອົານໍວະ ຢ້ານວ່າມັນເຫ່ຍແຄມທາງ ໄປຊອກນຳທາງ ແຖວເດີ່ນປ່າຫຍ້າອີ່ຫຍັງກໍບໍ່ເຫັນ. ປ້າ ຕອນນັ້ນຫຼ້ານ້ອຍນະສັ່ນຈົນວ່າແບບເຮັດຫຍັງບໍ່ຖືກ ໄຄແຕ່ວ່າດຳນາແລ້ວ ຄັນສົມມຸດດຳນາບໍ່ແລ້ວລະແມ່ນບໍ່ດຳເລີຍຫຼ້ານ້ອຍ. ແຕ່ວ່າມັນຈັ່ງໃດ ຕັດສິນໃຈຄອບອັນຄົນຮັບຈ້າງດຳນາຫັ້ນແຫຼະ ເພິ່ນກໍຊິເມືອລະ ເມືອລະ ບັດນີ້ຫຼ້ານ້ອຍກໍວ່າ ຄອບເພິ່ນວ່າຊິຂໍເມືອຊອກຢູ່ເຮືອນກ່ອນ ເພາະວ່າຍັງໃຈປະມານ 30% ນີ້ແຫຼະ ໃຫ້ອັນມາທາງເຮືອນຄົວ ຢ້ານຕົວເອງລືມໄວ້ ແຕ່ວ່າ 30% ຫັ້ນ ຢ້ານວ່າມັນເຫ່ຍ ແລ້ວກໍຄົນເກັບເອົາອີ່ຫຍັງນຳທາງ ຫຼືວ່າເຫ່ຍນຳໄຮ່ນາ ລົງນ້ຳລົງຫຍັງ ຜູ້ໃດ 70% ບໍ່ໄດ້ຈື່ເລີຍນະວ່າຕົວເອງສາກໄວ້ນີ້. ກັບມາເຮືອນ ແລ້ວມາເຫັນຢູ່ນີ້ ໂອ້ຍ ໂລ່ງໄປເບິດ ຄືແບບຍົກອີ່ຫຍັງອອກຈາກອົກເລີຍ. ກໍຊິຕົກໃຈແຮງຫັ້ນນະ ເພາະວ່າໂທຖາມພໍ່ ພໍ່ກວດເບິ່ງແລ້ວມັນບໍ່ມີ. ພໍ່ລະບໍ່ໄດ້ເບິ່ງ ພໍ່ເບິ່ງແຕ່ຢູ່ໂຕະ ພໍ່ບໍ່ໄດ້ເບິ່ງເທິງໆ ຫຼ້ານ້ອຍເອົາໄວ້ຕິດເທິງຝາພຸ້ນນະ. ກໍແບບ ໂອ້ຍ ຫາຍຫ່ວງ ຄັນເສຍຂຶ້ນມານີ້ຈັກຊິຖືກຮ້າຍ ແລ້ວກໍຊິເສຍໃຈຕົວເອງນະ ຫາເງິນເກັບຊື້ໃໝ່ອີກ. ຄັນສົມມຸດໂທຫາພໍ່ລະ ເຫັນແລ້ວຢູ່ເຮືອນຊີ້ ຫຼ້ານ້ອຍກໍຊິຖ່າຍ ເອົາໂທລະສັບຖ່າຍຕໍ່ຢູ່ ແຕ່ວ່າອັນນີ້ພໍ່ວ່າບໍ່ເຫັນ ຫຼ້ານ້ອຍກໍເລັ່ງມາເລີຍ ກ້າອັນທີ່ແບບຢູ່ເທິງນ້ຳ ເທິງອັນຄັນນານະ ຫຼ້ານ້ອຍບໍ່ໄດ້ເກັບລົງນ້ຳເລີຍ ເພາະວ່າບໍ່ເປັນຫຍັງດອກ ມັນບໍ່ໄດ້ແດດ ມີແຕ່ວ່າມື້ອື່ນກໍໄປເກັບລົງ. ຫັ້ນແຫຼະ FC ໄປນາມື້ນີ້ດຳ ເຖິງຊິແບບບໍ່ໄດ້ດຳຫຼາຍ ບໍ່ໄດ້ເມື່ອຍ ແຕ່ວ່າຫາກເມື່ອຍໃຈ ແລ້ວກໍເມື່ອຍແບບລ່ອຍໄປເບິດເລີຍ ບໍ່ລ່ອຍເຮັດວຽກ ແຕ່ວ່າລ່ອຍວ່າກ້ອງເສຍ. ໄຄແຕ່ວ່າເຫັນ ຄັນບໍ່ເຫັນນີ້ກໍ ໂອ້ ບໍ່ຈັກຊິວ່າລະນ້ອຍນະ. ຕອນນີ້ລະນ້ອຍກໍອຸ່ນເຂົ້າເຢັນໜຶ້ງອັນນັ້ນໄປລະ ເຮັດແນວກິນໄດ້ບາດນີ້ ເລົ່າແລ້ວແລ້ວ ໂທບາດນັ້ນ ຕອນນັ້ນຫັ້ນກໍບໍ່ໄດ້ໂທບອກແມ່ໄດ໋ ຢ້ານແມ່ຕົກໃຈນຳຫັ້ນນະ. ລາວນ້ອຍກໍເລີຍວ່າ ຄັນວ່າຮູ້ຊັດເຈນກ່ອນເນາະ ຄັນມັນເສຍແທ້ໆ ຄ່ອຍຊິບອກແມ່ຫັ້ນນະ. ຄັນບອກຕອນນັ້ນເພິ່ນກໍຊິເປັນຫ່ວງກັບເອື້ອຍ ກໍເລີຍວ່າ ຫຼັງຈາກທີ່ເຫັນກ້ອງແລ້ວກໍເລົ່າໃຫ້ຟັງ ແມ່ກໍຫົວຂວັນ ແລ້ວກໍບອກວ່າ ເທື່ອໜ້າກໍມີສະຕິ ມ້ຽນດີໆ ຈື່ດີໆ. ຫາຍຫ່ວງແລ້ວ ເຫັນກ້ອງແລ້ວ ເທື່ອໜ້າກໍຊິລະມັດລະວັງຕື່ມ ຈື່ ແບບວ່າຊ່ວງນີ້ກໍຈັກອີ່ຫຍັງ ແບບວ່າຈື່ບໍ່ຄ່ອຍໄດ້ດີປານໃດ ຈື່ອີ່ຫຍັງກໍບໍ່ໄດ້. ສົມມຸດວ່າເຮົາຊິຍ່າງໄປເອົານັ້ນເອົານີ້ກໍລືມ ລືມຮອດຕົວເອງຊິເອົາຫຍັງ. ນີ້ ລາວນ້ອຍຕົ້ມເຂົ້າໃຫ້ໂຕໝູ ເຂົ້າເຈົ້າ. ເວົ້າກວນແມ່ຢູ່ວ່າ ແມ່ບໍ່ຢູ່ນີ້ ແຕ່ວ່າມີຄົນກິນເຂົ້າເຈົ້າແທນໄດ໋ ໝູກັບໂຕໝາ. ລາວນ້ອຍຕົ້ມໃຫ້ມື້ລະໝໍ້ເລີຍ ເພິ່ນຈະກຸ້ມຢູ່ສອງຄາບນີ້ແຫຼະ ເຊົ້າແລງ ເພາະວ່າໝູກໍກິນຫຼາຍເດ້. ລາວນ້ອຍຕົ້ມໃຫ້ແບບນີ້ເລີຍ ແລ້ວກະຄັນມີຜັກມີເຫຍື່ອອີ່ຫຍັງກໍເອົາໃສ່ ແຕ່ວ່າມື້ນີ້ບໍ່ມີຜັກ ໄດ້ກິນເຂົ້າລ້າຊີ້ແຫຼະ. ຕົ້ມ ບາງເທື່ອກໍຕັກອັນຫົວອາຫານໝູຫັ້ນ ກອຍໃສ່ນຳ ບໍ່ໄດ້ໃສ່ຫຼາຍ. ຄັນສົມມຸດຊິເກືອຫົວອາຫານສົດກະແພງເນາະ. ນີ້ກໍຊິແບບເປືອງແຮງ ລາວນ້ອຍກໍເລີຍຕົ້ມເຂົ້າປະຢັດໄປ ຕົ້ມເຂົ້າແບບໜຽວໆໃຫ້ເພິ່ນ ແລ້ວກໍກອຍນ້ຳໃສ່ ແລ້ວກໍເອົາຫົວອາຫານ ເອົາຄວາມຫອມໃສ່. ປະ ອຸ່ນເຂົ້າກັບມາກໍພໍດີຊິມາຊ່ວຍ ອັນໜຶ້ງແລ້ວ ອັນໜຶ້ງເຂົ້າອັນມາຫັ້ນນະ ລະລືມວ່າຕົວເອງມີເຂົ້າເຢັນ. ຕອນນີ້ກໍແມ່ນ 7 ໂມງຫຍັງລະ ເລີ່ມຄ່ຳເລີ່ມມືດລະ ແຕ່ຍັງເຫັນຮຸ່ງຢູ່ຊັ້ນນີ້. ນີ້ ຊ່ວງນີ້ກໍຍຸງຫຼາຍໆ ອັນນັ້ນເປັນໄຂ້ ງົວເປັນໄຂ້ຕັ້ງສອງໂຕ ໄດ້ສັກຢາ ລານ້ອຍອອກໄປຊື້ຢາກໍບໍ່ມີ ໄດ້ຊື້ມາແຕ່ ໄດ້ບໍ່ຢາຫຳ? ຊື້ມາແຕ່ໃນພຸ້ນ ທາງໃນພຸ້ນໜ້າຈະມີຢູ່. ຂໍຫົວອາຫານໜ້ອຍໜຶ່ງແດ່ດຸ ຫົວອາຫານໜ້ອຍໜຶ່ງ ຈະໃຫ້ໝູ ບໍ່ມີນະ ປົນໃສ່ກັນ. ຢາກເຂົ້າແລ້ວລູກຂ້ອຍ ຈ໊ະເອ ເບິ່ງເຂົາກ່ອຍນ້ຳໃຫ້ກ່ອນເດີ ແພງຫິວ ອາ ຈ໊ະເອ ໄດ້ກິນຄ່ຳແລ້ວ ແປັບໜຶ່ງກ່ອຍນ້ຳໃຫ້ເດີ. ອ້າຍ ເຈົ້າບໍ່ໄດ້ແມ່ນໝູ ເຈົ້າຊິມາກິນຕົ້ມເຂົ້າຈັ່ງໃດ? ກິນຄ່ຳກິນມືດແຫຼະ ຍາມໄຮ່ຍາມນາເນາະ ອົດທົນສູ້ໄປນຳກັນ. ຟັງສຽງ ກິນຕາຊັງຂະໜາດ ປານໃດຊິຖືພາເດ້ນາງແດງນີ້. ໂອ້ ແມ່ນນາງດຳເນາະ ຕົວແມ່. ໄປເບິ່ງຕົວແລນ FC ເພິ່ນຄອມເມັນວ່າແລນກັບຕົວເຮ້ຍອັນດຽວກັນວ່າ FC ຕົວເຮ້ຍ ຫຼືວ່າຕົວອັນຫຍັງເກາະ ຕົວເງິນຕົວທອງຫັ້ນນະ. ຖາມພໍ່ເພິ່ນວ່າບໍ່ແມ່ນແນວດຽວກັນ ລານ້ອຍງົງເລີຍຕອນນີ້. ບາງຄົນເພິ່ນກໍວ່າຄ້າຍໆຄືກັນ ລານ້ອຍຫາຄຳຕອບແທ້ໆໄດ້ຢູ່ໃສ? ຢາກຮູ້ວ່າມັນເໝືອນກັນໄໝ? ເອົາ ກິນຕໍ່ເດີ ຊິໄປເຮັດແນວກິນກ່ອນ. ນີ້ອາຫານແລງມື້ນີ້ກໍງ່າຍໆ ເມນູນີ້ນະແມ່ນເຮັດໃຫ້ພໍ່ ລູກໆນະແມ່ນຊິພາກັນກິນເສສວນ. ນີ້ ປີ້ງຊີ້ນງົວ ວ້າວ ນີ້ ລານ້ອຍຄັ້ງແລກຖາມເອື້ອຍຢູ່ວ່າແບບນີ້ຂາລຳບໍ່ ເພາະວ່າຊອກຫາໄມ້ສຽບບໍ່ເຫັນ. ລານ້ອຍໜີບບັກເຜັດແນວນີ້ ລານ້ອຍໜີບບັກເຜັດແນວນີ້ເລີຍ ເພາະວ່າມັນໜ່ວຍໃຫຍ່ ແລ້ວກະບໍ່ເຫັນໄມ້ແດ່ ຫຼືວ່າໜີບແບບນີ້ເລີຍ ເຮັດແຈ່ວ ຕຳແຈ່ວໃຫ້ພໍ່ຈ້ຳ. ຈຸ້ມຈີນແບບບ້ານໆ ໃສ່ແຕ່ຕີນຈອກ ຈົນຄົນບໍ່ໄດ້ເລີຍ ເຕັມໝໍ້. ບັດນັ້ນຜັກໜ້ອຍເດ້ນີ້ ເຫຼືອແຕ່ເສັ້ນ ເພາະວ່າຜັກ ບັດນັ້ນມັນແວບລະ. ນີ້ຊິ ອາຫານແກ້ເຫງົານອນ. ເຫັດເຂັມສຸກບໍ່ນໍ? ວ້າວ ມາເດີ FC ກິນເສສວນແບບບ້ານໆ ແບບບໍ່ໄດ້ໃສ່ອີ່ຫຍັງຫຼາຍນະ ຂະໜາດບໍ່ໄດ້ໃສ່ຫຼາຍເດ້ນີ້. ຄືບໍ່ໄດ້ໃສ່ເຜັດພົງໃດ ແມ່ນລະ ຄັນເຜັດແລ້ວມັນຊິເຈັບກະເພາະ. ເຜັດກໍເລີຍບໍ່ໃສ່ ເອົາໄວ້ກ້ອຍແຈ່ວຊະ. ເຮັດແບບອັນ ກິນແບບທະຫານ ກິນແບບທະຫານເລີຍ ເອົາໃສ່ຊາມໃຫຍ່ໆ ແລ້ວກໍຕັກກິນນຳກັນເລີຍ. ເພິ່ນຍັງເຜັດເນາະ. ດຽວນີ້ຈັກເປັນຫຍັງ ກິນເຜັດໜ້ອຍໜຶ່ງກະ ກິນຢາໄປກ່ອນເນາະ. ເອົາຫຍັງ ລຸ້ນນີ້ໄດ້ກິນຢາລັດໄວ້ກ່ອນ ບໍ່ມີສຽງເດ້ ແຕ່ກໍໂອເຄເດ້ເນາະ. ມັນໂອເຄ ມັນແຊບລະ ບໍ່ໃສ່ແຈ່ວກໍໄດ້ລະ. ຄິດວ່າຊິຈາງ ເພາະວ່າເຮົາໃສ່ຜັກໃສ່ຫຍັງຕື່ມຫັ້ນນະ. ເອີ ເຮັດ ຕອນບໍ່ມີຜັກກໍຢາກເຄັມຫັ້ນແຫຼະ ເອີ ຕື່ມນ້ຳຕານໃສ່ກັບນ້ຳປາ. ມື້ໜ້າຕຳປູສົດໃຫ້ກິນເດີ ຄິດເຖິງເລີຍ ຜູ້ແລກ ເຮົາບໍ່ກ້າກິນ ອັນນັ້ນແຊ່ໂຊດາ ເຮົາບໍ່ກ້າກິນ ບໍ່ກ້າກິນອັນກຸ້ງອັນດິບຫັ້ນນະ. ລວກຈັກໜ້ອຍກໍໄດ້ ໄປແຍກອອກ ແຊ່ໂຊດາໃສ່ນ້ຳກ້ອນ. ຄັນບໍ່ຖືກກໍຊິບໍ່ໄດ້ກິນ. ເອົາ ມັນເລືອດອອກເດ້ມື້ອື່ນນີ້ ດຽວຊິຊື້ມາໂລໜຶ່ງ. ເງິນເດືອນອອກເດ້ ກໍລໍໃຫ້ຕົວເອງຕົວະ ເດືອນລະເທື່ອເນາະ. ແບບວ່າເຈົ້າຕຳແລ້ວ ແລ້ວຄ່ອຍຊາວ ເຈົ້າບໍ່ກິນດິບ ເຈົ້າກໍຄ່ອຍອັນນັ້ນ ລວກແລ້ວຊາວ. ບໍ່ຄາວຫວາ? ບໍ່ ເຮົາອັນນັ້ນ ເຮົາໃສ່ໂຊດາເດ້ ລ້າງໂຊດາ ໃສ່ໂຊດາແລ້ວມານອກນ້ຳກ້ອນ ໃສ່ໂຊດາມັນກໍຂ້າເຊື້ອເລີຍ. ແຕ່ວ່າເຈົ້າບໍ່ດຶງກິນ ມັນກໍຊິແຫຼວໆໃນປາກຈັກໜ່ອຍ ແຕ່ມັນ ເຮົາໃສ່ໂຊດາກໍຂ້າເຊື້ອແລ້ວ ກຳສຸກແລ້ວ. ຊິເບິດຢູ່ຫວາ? ເບິດ ນັ່ງລົງກັນນີ້ເນາະ ເນາະ. ກິນບໍ່? ເດ້ ບໍ່ຊິນັ່ງນຳ. ຄືຈະປາກຢາກນຳ. ກິນບໍ່? ນັ່ງຖ້າລຸ້ນເລກພ້ອມ. ເອົ້າ ເຈົ້າເລກຊິອອກຫຍັງ? ບໍ່ດີຄືອັດຕູ້ຄືນ. ບໍລີບໍ່ໄດ້ມານະ ບໍລີໄປຈີນ. ໃຜຊັ້ນ ໄອ້ຕູ້? ເອົ້າ ແລ້ວຊິຕີກັບໃຜ? ອີພໍ່ເອົາ ແລ້ວກະອັນພໍ່ພົງ. ເອົາ ເຈົ້າຈະຖາມມັນແລ້ວມັນຕອບເຈົ້າຫັ້ນນະ. ເບິ່ງໂທລະທັດ ຢູ່ລະ ຢູ່ໂຮງຮຽນມີໂທລະທັດເດ້. ອັນນີ້ຈ້າ ໂທລະທັດເດ້ຈ້າ. ເວົ້າຢູ່ໃນກ້ອງດູມີ ເອົາມາມີຢານະ. ອາມິຈາ ຈ້າ ອາມິຈາໄດ້ແລ້ວ. ອາມິຈາ ຈ້າ ອາມິຈາ ຈ້າ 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 ຈ້າ. ຍິ້ມລໍແດ່ ຍິ້ມລໍແດ່. ນີ້ທູແດ່ ທູແດ່. ສະບາຍດີແດ່ລູກ ສະບາຍດີ. ອາມິຈາ ອາມິຈາ ຈ້າ ຈ້າ. ນີ້ ເອີ ນີ້ ໄດ້ແລ້ວ ໄດ້ແລ້ວລູກ. ຍິ້ມລໍແດ່ ຍິ້ມລໍແດ່ ຍິ້ມລໍໃສ່ກ້ອງ ໃສ່ກ້ອງຢູ່ໃສ? ຍິ້ມລໍ ຍິ້ມລໍໃສ່ກ້ອງແດ່. ເອົາ ຍິ້ມລໍໃສ່ກ້ອງກ່ອນ. ຢາກໄດ້. ສຳລັບຄລິບນີ້ ຫຼານ້ອຍກໍຈະໄດ້ຂໍຕົວລາໄປກ່ອນແລ້ວ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.